ເພິ່ນເປັນຄົນສ້າງຕັ້ງ ແລ້ວເຮົາຊິມີເວລາເຮົາຊິເຂົ້າໄປເບິ່ງດີວ່າຄວາມເປັນມາ ເພິ່ນວ່າເປັນຖ້ຳສັກສິດຢູ່ນະຄັບ ນີ້ຄັບ ປາກຖ້ຳຢູ່ປະມານນີ້ແຫຼະ. ເລາະຫາດຽວເພິ່ນຊິໄປໂຄກພີ່ນ້ອງ ເພິ່ນຊິໄປໂຄກລະ ເພິ່ນໄປກ່ອນລະພີ່ນ້ອງ ພາພີ່ພານ້ອງໄປເລາະ ມື້ນີ້ມີງານພີ່ນ້ອງ ມີງານບ້ານຖ້ຳມື້ນີ້ ງານບຸນບັ້ງໄຟປະຈຳປີແຂວງຄຳມ່ວນພີ່ນ້ອງເຮົາ. ມື້ນີ້ກໍມີເພື່ອນຄົນໄທມາຫາເນາະ ກະມາຖ່າຍທຳໃຫ້ພີ່ໃຫ້ນ້ອງໄດ້ເຫັນ ຄືຊ່ອງເສືອເກັ່ງເນາະ ທາງຢູທູບ ແລະ ເຟສບຸກ ເພິ່ນໄປກ່ອນລະພີ່ນ້ອງ. ທາງກັບຖະໜົນກໍດີແລ້ວ ປູຢາງພີ່ນ້ອງ. ບັ້ງໄຟນີ້ກໍຊິມີປະມານຢູ່ 10 ໂລຂຶ້ນໄປເນາະ ບັ້ງໄຟໝື່ນວ່າຊັ້ນເນາະ. ບັ້ງໄຟແສນນີ້ອາດຊິບໍ່ມີພີ່ນ້ອງ. ຢາກນອງລົມຈັກໜ້ອຍເດີພີ່ນ້ອງເຮົາເນາະ ຢາກນອງລົມຈັກໜ້ອຍ. ໂກກນີ້ເພິ່ນແວ່ອັນບ່ອນງານບຸນບັ້ງໄຟແລ້ວພີ່ນ້ອງ ເຮົາກໍຊິໄດ້ແວ່ນຳເພິ່ນລະ. ມານີ້ຈະລ້ຽວຊ້າຍ ລ້ຽວຊ້າຍ. ຈູດມື້ນີ້ບໍ່? ຈູດມື້ນີ້ບໍ່? ໂອ້ ອີ່ແມ່ນີ້ຈຳໄດ້ຢູ່ ອີ່ແມ່ນີ້. ແບັດເຕີຣີເພິ່ນໝົດພີ່ນ້ອງ ແບັດເຕີຣີເພື່ອນໝົດ. ໂອ້ ໄຄຢູ່ ແບັດຫຼາຍກ້ອນເອົາມານຳ ປັນບ່າວແປງນະ ບ່າວແປງ ກ້ອງບໍ່ດີປານໃດເດ້ ຢາກໝົດໄວຄືກັນນະ. ອັນນີ້ ເລາະຫາດຽວເພິ່ນຊິໄປໂຄກພີ່ນ້ອງ ເພິ່ນຊິໄປໂຄກລະ. ບໍ່ແມ່ນທຳມະດາເດ້ລົດ ຈັກບໍ່ ງົວສວນບໍ່? ອໍ ໂດຍ ເຮັດງົວສວນ. ອັນນີ້ກໍຊິເປັນບ້ານ ອັນຊຽງແຫວນທົ່ງພີ່ນ້ອງ ພາກນີ້ກໍຄືພາກຫ້ວຍເນາະ ກໍມາເກັບພາບບັນຍາກາດຂ້າງທາງໃຫ້ພີ່ໃຫ້ນ້ອງໄດ້ເຫັນ. ອັນນີ້ກໍຄືເພື່ອນມາສອງຄົນ ສອງທີມງານມື້ນີ້ເນາະ ເກັບພາບບັນຍາກາດໃນໝູ່ບ້ານນີ້ເນາະ ໃຫ້ພີ່ໃຫ້ນ້ອງເຫັນ ແຂວງຄຳມ່ວນພີ່ນ້ອງເຮົາເນາະ. ແຕ່ວ່າມື້ໜ້າຈະຊິພາພີ່ພານ້ອງຂຶ້ນໄປເບິ່ງຖ້ຳນ້ຳທ່ຽງເນາະ ແຕ່ວ່ານານລະບໍ່ໄດ້ຂຶ້ນ ເພາະວ່າຊ່ວງພະນ້ຳທ່ຽງລະມັນຊິໄດ້ກ້າໄດ້ມຸງ ຝົນຊິຕົກພີ່ນ້ອງເນາະ. ໝາກມ່ວງຫຍັງຫະ? ໝາກມ່ວງໄຂ່ ຄືວ່າເຫຼືອງແທ້ຊະດອກ. ອໍ ໝາກມ່ວງໄຂ່ນະ ປີ້ງປາສຸກຈັ່ງອັນຕຳເນາະ ໝາກຖົ່ວ. ແມ່ນ ປີ້ງປາສຸກ ປາແຫ້ງ ຊື້ມາຕະຫຼາດຫຼັກ 3 ຢ່າງດີ. ແມ່ຄ້າກໍມີແຕ່ຄົນງາມໆ ແມ່ຄ້າ ເອົາບໍ່ໄດ້ ຢາກທອນເງິນ ຢາກກິນກ່ອນ. ແນວ ແມ່ຄ້າບາງຄົນກໍຄືນມາ ແນວບໍ່ຮູ້ເນາະ. ຕຳເລີຍ ຕຳເລີຍ. ເບິ່ງສີມືເພິ່ນມື້ນີ້ ເບິ່ງສີມືເພື່ອນຕຳ. ບໍ່ໜີໄປໃດດອກ. ຕຳບໍ່ແຊບ ບໍ່ແປງບໍ່ໃຫ້. ພາສາໄທເຂົາຮ້ອງອະລ່ອຍເນາະ. ອະລ່ອຍ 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 ຖືວ່າແຊບ. ບໍ່ໃສ່ ບໍ່ໃສ່ນະ ກະທຽມນີ້ເຮົາຕ້ອງໃສ່ອັນຕຳບັກຫຸ່ງຢ່າງດຽວ. ແຕ່ຢູ່ລາວອາດຈະໃສ່ດອກ. ໂອ້ ແນວກິນກໍມີເມນູບ້ານເຮົານະ ມີຕຳໝາກຖົ່ວ ເພື່ອນເຮັດເດີນີ້ ເສືອເກັ່ງເຮັດ ປີ້ງປາແຫ້ງນີ້ເພິ່ນມັກທີ່ສຸດ ເພິ່ນເວົ້ານີ້ ນີ້ ເພິ່ນມັກທີ່ສຸດ ເພິ່ນວ່າ. ມື້ນີ້ມາພົບໜ້າພົບຕາ ພໍ່ບ້ານກໍມາພໍ້ ດຽວມື້ນີ້ຊິໄປບຸນບັ້ງໄຟພີ່ນ້ອງ. ໄປບຸນບັ້ງໄຟຄືກັນ ເພິ່ນກໍໄດ້ເນາະ ພໍ່ບ້ານພາເລາະ. ອັນນີ້ຊ່ອງເພິ່ນເນາະ ອັນນີ້ຊ່ອງອັນເພິ່ນມາຢາມເນາະ ພີ່ນ້ອງຊາວໄທເຮົາ ກໍຄືເສືອເກັ່ງນີ້ແຫຼະ ເພິ່ນຕຳໝາກຖົ່ວໃຫ້ກິນກີ້ນີ້ເນາະ. ບໍ່ ໃສວ່າບໍ່ໄດ້ໄປບຸນບັ້ງໄຟບໍ່ ມື້ນີ້ເຂົາວ່າຈູດບັ້ງໄຟບ້ານຖ້ຳ. ໂອ້ ລວງໃສ່ໜູໄດ້ນີ້ເນາະ ບໍ່ໄດ້ໄປໃຊ້ ບໍ່ໃຊ້ຍາມໃດນີ້? ເດືອນ 11 ເນາະ ບໍ່ ໂອ້ ຢູ່ໃນເມືອງນີ້ແຫຼະ ຢູ່ໃນເມືອງນີ້ແຫຼະ. ເຮັດວຽກຢູ່ໃນເມືອງ ແລ້ວອອກມາເກັບພາບຖ່າຍໃຫ້ພີ່ໃຫ້ນ້ອງໄດ້ເຫັນບ່ອນບຸນບັ້ງໄຟນີ້ນະ. ອອກມາແລ້ວ ພໍດີໝູ່ມາຫາ ມາແຕ່ວຽງຈັນ ມາແຕ່ພຸ້ນລະ ຂ້າມມາແຕ່ໄທພຸ້ນລະ ມາພາໝູ່ມາຖ່າຍຄລິບ. ເຂົາເຈົ້າກໍນອນບ້ານພັກ ແລ້ວກໍອອກມາສູ່ດຽວຕອນເຊົ້ານະ ລະບຸ. ສ່ຳເກົ່າບໍ່ແມ່? 50 ປາຍແລ້ວ 52 53 ແລ້ວ. ອີ່ແມ່ກໍຈື່ຢູ່ເນາະ. ດຽວນີ້ເຮັດໄປໃນນີ້ແຫຼະແມ່ເອີຍ ເຮັດໄປໃນນີ້ແຫຼະ ເພາະວ່າມັນແປງໂທລະທັດມັນປຸບບໍ່ໄດ້ເລີຍເດ້. ຢູ່ອັນທະນາຄານ. ອັນນັ້ນເດີແມ່ເດີ ພາໝູ່ໄປຂົວກ່ອນ. ຂອບໃຈ.